ະບາຍດີທຸກຄົນ. ມື້ນີ້ເຮົາເດີນທາງເຂົ້າປ່າແລ້ວມື້ນີ້ເດີ. ບໍ່ໄດ້ລົງຄລິບນີ້ກໍຄືວ່າເປັນເດືອນ ເດືອນກວ່າແລ້ວເນາະ. ມື້ນີ້ເຮົາແລ້ວວຽກກໍເລີຍວ່າມາລົງຄລິບໃຫ້ທຸກຄົນໄດ້ເບິ່ງ. ຍ່າງມາເມື່ອກີ້ນີ້ ຈັດໄປແຕ້ມໜຶ່ງເນາະ. ກະໄນ ມັນກິນໝາກກໍ ເຮົາມາພໍ້ຢູ່ແຄມທາງທີ່ເຮົາຍ່າງຜ່ານມານີ້ເນາະ. ຮອຍກິນຖືວ່າຫຼາຍຢູ່ເນາະ ໂຕນີ້ກໍໄດ້ ແຕ່ວ່າມັນຢູ່ແຄມທາງ ຢູ່ແຄມທາງ ເອົາໄວ້ບັດຕອນເຮົາຊິກັບບ້ານ ຄ່ອຍມາເຝົ້າໂຕນີ້. ເອົາ ຕິດຕາມໄປນຳກັນວ່າຊິເປັນແນວໃດ. ເຮົາຊິລົງໄປເບິ່ງໝາກກໍອີກຕົ້ນໜຶ່ງເນາະ ທີ່ເຮົາເຄີຍມາຍິງປີກາຍນີ້ ວ່າມັນຊິປ່ຽນ ຫຼືວ່າຊິມີຮອຍກິນບໍ່. ຕົ້ນນັ້ນຖືວ່າຢູ່ບໍ່ໄກຈາກທັບປານໃດເນາະ. ຕົ້ນນີ້ມັນຢູ່ໄກກໍເລີຍວ່າບໍ່ໄດ້ເຝົ້າ. ຟ້າກໍເປັນຟ້າມືດໆ ຄ້າຍໆຄືຝົນຊິຕົກ. ມາພໍ້ເຕົ່າກິນເຫັດ. ມັນຍັງບໍ່ເຫັນເຮົາຢູ່. ເມື່ອກີ້ເຮົາຍິງຮອກແດງ ມັນມາກິນບົກ. ມັນມາກິນບົກໂຕນີ້. ຮອຍກິນໃໝ່ໆ. ຍ່າງມາພໍດີ ມັນຕື່ນເຮົາພໍດີ ມັນກຳລັງຊິໜີ. ຍັງບໍ່ຕາຍ. ມັນຢູ່ນີ້. ຍັງບໍ່ຕາຍຢູ່. ຊິໄປຈັບເອົາ ຊິໄປຈັບເອົາຫາງມັນເລີຍ ຊິໄດ້ບໍ່? ຮຽບຮ້ອຍ. ສອງແຕ້ມແລ້ວເນາະ ເຮົາເລາະມານຳທາງ. ຮອກແດງໂຕນີ້ຍິງຢູ່ກົກບົກ ອັນຢູ່ຕິດກັບກົກມະກອກທີ່ເຮົາຊິມາເຝົ້ານີ້ນະ. ໂຕນີ້ກົກມະກອກ ຍັງບໍ່ໄດ້ໄປເບິ່ງກ້ອງຕົ້ນເທື່ອ ຊິມີຮອຍກິນ. ດຽວເບິ່ງກ້ອງຕົ້ນມັນກ່ອນ ເປັນແນວໃດ. ເຫັນເປັນຢູ່ເນາະ ແຕ່ວ່າຊິມີຮອຍກິນບໍ່? ກ້ອງກົກ ກ້ອງກົກເປັນປ່າໄຟໄໝ້. ມັນເປັນຢູ່ແຕ່ງານີ້ເນາະ ເປັນຢູ່ແຕ່ຟາກນີ້. ຮອຍກິນມີຢູ່ເນາະ ກໍບໍ່ຫຼາຍປານໃດ. ເລີ່ມມາແລ້ວ ໄດ້ຍິນສຽງຮ້ອງ ເລີ່ມມາແລ້ວ. ເຮົາຊິແປງບ່ອນຢູ່ເດີ ຕອນນີ້ບໍ່ຮູ້ວ່າຊິຢູ່ບ່ອນໃດຢູ່ ເຮັດບ່ອນຢູ່ກ່ອນ ຄ່ອຍວ່າກັນ ຄືຊິມີພໍໄດ້ຍິງຢູ່ດອກ. ຕອນນີ້ເຮົາແປງບ່ອນຢູ່ຮຽບຮ້ອຍແລ້ວ. ກໍໄດ້ຍິນສຽງຮ້ອງມາ ຖ້າເບິ່ງມັນຊິຂຶ້ນກິນບໍ່? ຕອນນີ້ກໍມືດເນາະ ບໍ່ມາລະ ກະໄນກະໄດ້ ມາຫຼາຍໂຕຢູ່ເນາະ ແຕ່ວ່າມັນກິນຢູ່ລຸ່ມ. ເຮົາຍິງໄປ ເຮົາຍິງຕົກລົງໄປປະມານໝູ່ເຈັດແປດໂຕນີ້ລະ ບໍ່ຈື່ປານໃດ. ຍິງບໍ່ພາດຈັກບາດ ເຮົາຍິງ ມັນຕົ້ນຕ່ຳເດ້. ເອົາ ຊິໄປຊອກເບິ່ງ ຊິໄດ້ຈັກໂຕ. ມີແຕ່ກະໄນເນາະ ເຮົາຍິງເນາະ ກະໄນໝົດທຸກໂຕ. ໂຕນີ້ຍິງຢູ່ຕົ້ນນີ້ສອງໂຕເນາະ ເຮົາຍິງສອງບາດທຳອິດ. ເຫັນສອງໂຕລະ. ໂຕນີ້ຄືເຫັນແຕ່ຮອຍເລືອດ. ມັນມາຄ່ຳ ຕອນແລກຄືຊິບໍ່ມີໂຕຫຍັງມາ ຄ່ຳແລ້ວຈຶ່ງມາ. ໂອ້ ໂຕນີ້ໂຕໃຫຍ່ຈັງ. ໂຕໜຶ່ງຍິງຢູ່ກົກໄມ້ໂຕນີ້ເນາະ. ຕອນຊິຄ່ຳ. ເຮົາຍິງໄວ້ ເຮົາໄປຊອກເຫັນແປດໂຕເດີ ທີ່ເຮົາຍິງ ລວມກັບສອງໂຕທີ່ເຮົາໄດ້ມື້ວານ ພໍດີເປັນ 11 ພໍດີເນາະ. ໝານ ໝານ ໝານ. ກະໄນ ກະໄນເກົ້າໂຕ ຮອກແດງໂຕໜຶ່ງ. ມື້ນີ້ຍິງປືນ 10 ບາດ ບໍ່ພາດຈັກບາດເລີຍມື້ນີ້. ໝານ ໝານ ໝານ. ກຳລັງລົງໄປຫາຈຸພໍ່. ເພາະວ່າເຂົ້າກິນເຮົາກໍເບິດແລ້ວເນາະ ຊິກັບກໍຄືຊິບໍ່ໄຫວ ເມື່ອຍ. ລົງໄປຫາຈຸພໍ່ຢູ່ອີກຈັກຄືນສອງຄືນຈຶ່ງກັບ. ເອົາ ໄປເຈີກັນຢູ່ບ່ອນພັກເດີ. ປູຫີນ ມາແບບ ມາຫາເຂົາເຈົ້າແບບບໍ່ໄດ້ບອກ ບໍ່ໄດ້ນັດເຂົາເຈົ້າເລີຍ. ເບິ່ງເຈົ້າຊິວ່າແນວໃດ ບໍ່ໄດ້ນັດ ບໍ່ໄດ້ບອກກັນເລີຍມາ. ໄດ້ອົນບໍ່? ເຫັນບໍ່ລົດເພື່ອຢູ່ ເຫັນລະ. ຕົກອຸທະຍານລະ. ວ່າແລ້ວ. ຕອນນີ້ກຳລັງໃຫ້ພານສະຫວັນເຮັດຊອຍກະໄນໃຫ້ກິນສອງໂຕເນາະ ເຮົາມາເຮັດກິນແລງມື້ນີ້. ສະຖານທີ່ບ່ອນພັກເຊົານີ້ ພໍ່ລາວມາແປງໃໝ່ເດີ້ ມາອັບເດດໃໝ່ ລາວມາເຮັດຜູ້ດຽວເນາະ ລາວມາເຮັດເປັນອາທິດພຸ້ນລະ ມາເຮັດຢູ່ນີ້. ຕອນນີ້ນາຍພານເພິ່ນກຳລັງໃສ່ເຄື່ອງປຸງລົງໄປ. ພານສະຫວັນເພິ່ນວ່າ ລາວກຳລັງຊິເຮັດແຈ່ວປາແດກ ເພາະວ່າເຂົາເຈົ້າບໍ່ໄດ້ຫຍັງ ພໍດີເຮົາມາກໍເລີຍວ່າໂຊກລາບເລີຍວ່າຊັ້ນ. ຂອງກັບເຮົາກໍມີໜໍ່ໄມ້ເຫ້ຍເນາະ ກັບ ຕອນເຊົ້າທຸກຄົນ ກະຮອກກິນໝາກຕ້ອງຂົບ ຕ້ອງຂົບ ມີຮອກຢູ່ສອງໂຕ ຮອກມົນ. ດຽວຊິຍິງ. ຮອກມົນສອງໂຕຢູ່ເນາະ. ຍິງໄດ້ໂຕໜຶ່ງທຸກຄົນ ຍິງອີກໂຕໜຶ່ງຢູ່ເທິງ ໂຕເມື່ອກີ້ຍິງໄດ້ກໍໄດ້ຊ້ຳ. ຮອກມົນ ຍັງອີກໂຕໜຶ່ງຢູ່ເທິງ ມັນບັງຢູ່. ຍິງໄດ້ແຕ່ໂຕດຽວເດີ້ ໂຕສຸດທ້າຍນີ້ຍິງບໍ່ຖືກ ແລ່ນລົງຊ້ຳ. ມັນມາກິນໝາກນີ້ແຫຼະເນາະ ໝາກຕ້ອງໂຄບ. ເຮົາຊິເລາະຫ້ວຍລົງໄປລຸ່ມອີກ ບາງທີເຫັນໝາກໄມ້. ໄດ້ເພີ່ມອີກໂຕໜຶ່ງເດີ້ທຸກຄົນເດີ້. ເລາະມາໄດ້ເພີ່ມອີກໂຕໜຶ່ງ ຮອກມົນ. ເລາະມາລະເຫັນ. ຕອນເຊົ້ານີ້ຖືວ່າໄດ້ສອງໂຕເນາະ. ດຽວຊິຂຶ້ນໄປກິນເຂົ້າ ແລ້ວກະຫາເບິ່ງຕອນແລງວ່າຊິໄປທາງໃດບາດນີ້. ຕອນນີ້ກໍປະມານ 8 ໂມງປາຍແລ້ວ. ຊິຂຶ້ນໄປຫາບ່ອນພັກກິນເຂົ້າ ຖ້າລຸ້ນຕອນແລງວ່າຊິໄປທາງໃດ. ຜົນງານຕອນເຊົ້າເນາະ ນີ້ເນາະ ສອງແຕ້ມ. ເລາະຊອກໝາກໄມ້ກໍບໍ່ເຫັນເນາະ. ໝາກຕອງຄົບທີ່ເຮົາຍິງຮອກໝຸນນີ້ໄດ້ກໍມາແຕ່ສອງສາມໂຕນີ້ ຮອກ ບໍ່ຊິເຝົ້າເນາະ. ມາຮອດບ່ອນພັກ ສອງຄົນຈຸພໍ່ເຂົາເຈົ້າພາກັນໄປໃສ່ແຮ້ວ. ເຮົາກະຊິກິນເຂົ້າແລ້ວກະອາບນ້ຳ. ຕອນແລງຍັງບໍ່ຮູ້ຢູ່ວ່າຊິໄປທາງໃດ. ເດີທຸກຄົນ ຕອນແລງມື້ທີສອງ ມາເຝົ້າໝາກກອກຄືເກົ່າເນາະ ແຕ່ວ່າຄົນລະຕົ້ນກັບມື້ວານນີ້. ຕົ້ນນີ້ພໍ່ລາວບອກມາເນາະ ມີສອງຕົ້ນຮຽງກັນ. ຢູ່ນີ້ຕົ້ນໜຶ່ງ ຕົ້ນນີ້ເປັນຫຼາຍເນາະ. ເມື່ອກີ້ນີ້ເຮົາຫາງແລ້ວລູກປືນ ຍິງບໍ່ໃຫ້ມັນຖືກໄມ້. ຢູ່ນີ້ຕົ້ນໜຶ່ງ ໂຕນີ້ບໍ່ເປັນຫຼາຍປານໃດ ໂຕນີ້ ຍິງເຝົ້າສອງຕົ້ນເລີຍ. ຫອຍກິນບໍ່ຫຼາຍສ່ຳມື້ວານນີ້ເດີ ຢູ່ກອງຕົ້ນ. ພໍ່ລາວວ່າເຫັນຫຼາຍໂຕວ່າຊັ້ນ ມື້ວານນີ້ ແຕ່ເຮົາມາເບິ່ງຫອຍກິນແລ້ວບໍ່ຫຼາຍເນາະ ໜ້ອຍດຽວ ບໍ່ຫຼາຍເທົ່າຕົ້ນມື້ວານນີ້ຊ້ຳ. ເອົ້າ ເບິ່ງໄປນຳກັນວ່າຊິເປັນແນວໃດ. ຈຸອັນພໍ່ສອງຄົນເຂົາເຈົ້າໄປຫາແຮ້ວ ພຸ້ນລະ ຄ່ຳພຸ້ນລະເຂົາເຈົ້າມາ. ຍິງຕົກສອງໂຕ ມາຊອກເຫັນແຕ່ໂຕດຽວ. ມື້ນີ້ບໍ່ໝານ ມື້ນີ້ຍິງສອງບາດທຳອິດກັນໄດ້ຫັ້ນ ຍິງບໍ່ຖືກ ຈັກເປັນຫຍັງ ບໍ່ຖືກສອງບາດເລີຍ. ກັບໄປ ເຮົາມາພັກຕົງນີ້ເດີ. ບໍ່ໝານ ບໍ່ໝານມື້ນີ້. ຈຸພໍ່ໄດ້ຍິນສຽງປືນເຂົາເຈົ້າສອງສາມບາດຢູ່. ແມ່ນເຂົາເຈົ້າຍິງຫຍັງ? ສົງໄສຍິງ ແລງທີສອງ ເກືອບບໍ່ກຸ້ມກິນເນາະ ແລງທີສອງ ໄດ້ແຕ່ໂຕດຽວ. ພໍ່ລາວກະມາແລ້ວເດ້ ລາວຍິງສາມບາດ ຍິງຮອກກິນໝາກບົກແລ້ວເນາະ ບໍ່ແມ່ນໝາກກໍ. ລາວໄດ້ຮອກແດງໂຕໜຶ່ງ ຍິງສາມບາດ. ກິນເຂົ້າແລງແລ້ວກະຊິພັກຜ່ອນ ແລ້ວກະຕອນເຊົ້າກະຊິພາກັນອອກເມືອບ້ານເລີຍ ເພາະວ່າບໍ່ມີບ່ອນໄປແລ້ວ. ອອກເມືອເດີທຸກຄົນ ຕອນເຊົ້າມື້ທີສາມ ອອກກັບບ້ານກ່ອນ. ຝົນຕົກ ຕອນນີ້ຝົນລິນຢູ່ ແຂ່ງຝົນກັບບ້ານເລີຍ. ຟືນເຮົາກໍໄປຍ່າງຫຳເລີຍ.